ການສະແດງສຸດຍອດຫຼາຍ ນີ້ຄ່າຕອບແທນ. ເບິ່ງສະພາບເປັນຕາອີ່ຕົນ. ຢາກຮູ້ເດ້ວ່າເງິນມາຈາກໃສ? ບອກເຮົາແດ່ວ່າເງິນມາຈາກໃສ? ຫ້ອງພິມເງິນແມ່ນຈຸດເລີ່ມຕົ້ນ ເປັນບ່ອນພິມເງິນໃຫ້ເຮົາທຸກຄົນ. ຕໍ່ຈາກນັ້ນກໍກະຈາຍໄປທົ່ວປະເທດ ໄປທີ່ທະນາຄານ ຫຼື ATM ແລະຈາກນັ້ນກໍມາເຖິງມືພວກເຮົາ. ເຈົ້າສາມາດຮັບ, ຖອນ, ຈ່າຍ ແລະ ບໍລິຈາກ. ຊ່ວຍຄືນເງິນໃຫ້ໝູນວຽນ ໃນຄວາມໄວທີ່ໄວກວ່າສຽງ. ພວກເຮົາຢາກຮັບ, ຖອນ, ຈ່າຍ ແລະ ບໍລິຈາກ ເພື່ອເປີດໂລກທີ່ເຕັມໄປດ້ວຍໂອກາດທີ່ດີໆ. ຂໍແນະນຳໂຕເອງໜ້ອຍໜຶ່ງ, ຂ້ອຍຊື່ວ່າ Prudence. ຂໍ້ແນະນຳຂອງຂ້ອຍຄືຕ້ອງຮູ້ຈັກວາງແຜນ. ສະບາຍດີ, ຂ້ອຍຊື່ Bobby ແລະ ຂ້ອຍກໍຮູ້ສຶກສັບສົນ. ຫາເງິນກໍຍາກ ພັດມີແຕ່ເຫ່ຍແຕ່ຫຼົ່ນ. ຊື່ແທ້ຂ້ອຍແມ່ນ Zoo ແຕ່ພວກໝູ່ຂ້ອຍມັກເອີ້ນເຜິ້ງງານ. ເຮັດວຽກໜັກ ຖອນເງິນໃຫ້ໄດ້ສິ່ງທີ່ຝັນ. ສະບາຍດີ, ຂ້ອຍຊື່ Pepper ຂ້ອຍມັກໃຊ້ຈ່າຍເງິນ ໂດຍສະເພາະໃນມື້ພັກກັບໝູ່ຂ້ອຍ. ຮັບ, ຖອນ, ຈ່າຍ ແລະ ບໍລິຈາກ. ນີ້ເປັນເລື່ອງທີ່ເຮົາທຸກຄົນຕ້ອງຕັດສິນໃຈ. ເລີ່ມຈາກໂຮງພິມທີ່ພິມເງິນ ຮອດມື້ທີ່ເຮົາໄດ້ຮັບເງິນ. ເງິນເຈົ້າໝູນໄປລະມາ ແຕ່ເຮົາມີທາງເລືອກ ເຈົ້າຮູ້ບໍ່? ຄວາມຕ້ອງການຂອງເຮົາແຕກຕ່າງ ຫາຈ່າຍຖອນກໍບໍ່ຄືກັນ. ສຳລັບມາຄິດກ່ຽວກັບເງິນຂອງເຮົາເທາະ. ເມື່ອພວກເຮົາມີເງິນໃນກຳມື ເປັນການດີທີ່ຕ້ອງມີຄວາມເຂົ້າໃຈ. ເຮົາສາມາດຮັບ, ຖອນ, ຈ່າຍ, ບໍລິຈາກເປັນຂອງເຮົາ. ຄວນເຮັດໃນສິ່ງທີ່ເຈົ້າຕ້ອງການ ແຕ່ເຮົາພຽງຮ້ອງເພງໃຫ້ຮູ້ເຖິງຫຼາກຫຼາຍທາງ. ສະບາຍດີ, ຂ້ອຍຊື່ Charity ຂ້ອຍມັກຊ່ວຍເຫຼືອເພື່ອນທີ່ທຸກຍາກ ແລະ ການເຊື່ອເຖິງການແບ່ງປັນເປັນສິ່ງທີ່ດີ. Justin ແມ່ນຊື່ຂ້ອຍ, ເລື່ອງການຫາເງິນນັ້ນຂ້ອຍຊຳນານ. ຄວາມຄິດຂ້ອຍຍິ່ງໃຫຍ່ຄືກັບການຫາເງິນຂອງຂ້ອຍ. ເຈົ້າສາມາດຮັບ, ຖອນ, ຈ່າຍ ແລະ ບໍລິຈາກ. ນີ້ເປັນເລື່ອງທີ່ພວກເຮົາທຸກຄົນຕ້ອງຕັດສິນໃຈ ແລະ ພວກເຮົາຢາກຮັບ, ຖອນ, ຈ່າຍ ແລະ ບໍລິຈາກ ເພື່ອເປີດໂລກທີ່ເຕັມໄປດ້ວຍໂອກາດທີ່ດີໆ. ເພື່ອທີ່ຈະເປີດໂລກ ເພື່ອເປີດໂລກທີ່ເຕັມໄປດ້ວຍໂອກາດທີ່ດີໆ. ນີ້ແຫຼະເນາະທີ່ມາຂອງເງິນ.